ອັນນ່າ ເຂົ້າຢູ່ໃນເຮືອນນ້ອງນີ້ ຍັງພໍກິນຢູ່ບໍ່ຕອນນີ້ນ້ອງ? ບໍ່ພໍ. ບໍ່ພໍກິນລະ? ແມ່ນ. ອໍ ເຂົ້າຄືວ່າໄດ້ຫ້າຫົກສອບເນາະ ເຂົ້າເປືອກ ມັນກໍບໍ່ຢາກກຸ້ມແດ່ພີ່ນ້ອງເອີຍ. ເຂົ້າເປືອກເຂົ້າໄຮ່ມັນບໍ່ໄດ້ ສ່ວນຫຼາຍມັນຢາກເປັນເຂົ້າລີບບໍ່ເຄີຍ. ແມ່ນ ເຂົ້າລີບ. ເຂົ້າບໍ່ມີໃນນະພີ່ນ້ອງເອີຍ. ຄັນເປັນເຂົ້ານາເຮົານີ້ ໂອ້ ຢາກຕຶງຄູ່ເມັດເດ້ ເພື່ອເຂົາເຈົ້າມາຕຳອີກກໍມັນມົນນີ້ເນາະ. ແມ່ນ. ບັດອັນຢູ່ໃນເຮືອນນ້ອງນີ້ຊະ ແບບໂຕໃດມັນຂາດເຂີນແຮງບໍ່ນ້ອງ? ແບບວ່າຖ້າວ່າມີ FC ຫຼືວ່າມີຜູ້ໃຫຍ່ເພິ່ນຢາກຊ່ວຍເນາະ ບ່າວໄກ່ເນາະ. ແມ່ນໆ. ບາງທີເພິ່ນເບິ່ງຄລິບເພິ່ນຢາກຊ່ວຍ ມີຫຍັງບໍ່ນ້ອງຢາກໄດ້ ແບບວ່າຢາກໃຫ້ເພິ່ນຊ່ວຍນະ? ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ຝັ່ງລາວຝັ່ງໄທພີ່ນ້ອງເອີຍ ສະບາຍດີເດີ. ຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທຄືເກົ່າເນາະພີ່ນ້ອງເນາະ. ມື້ນີ້ບ່າວຜູ້ໄທຊິພາ FC ມາຫານ້ອງສາວເບວພີ່ນ້ອງເອີຍ. ມື້ນີ້ກໍເດີນທາງມາກັບບ່າວໄກ່ຄືເກົ່າຫັ້ນລະພີ່ນ້ອງ ເພາະວ່າມື້ນີ້ໄດ້ໂທນັດກັບນ້ອງສາວເບວເພິ່ນເນາະ ວ່າໃຫ້ນ້ອງເພິ່ນຖ້າຢູ່ເຮືອນ ແລ້ວກໍຊິມາຢ້ຽມມາຢາມນ້ອງສາວເບວເນາະພີ່ນ້ອງ. ແຕ່ວ່າຕອນນີ້ນ້ອງເພິ່ນຢູ່ເທິງເຮືອນພຸ້ນລະພີ່ນ້ອງ. ດຽວບ່າວຜູ້ໄທຊິພາ FC ຂຶ້ນໄປຫານ້ອງສາວເບວເນາະພີ່ນ້ອງເນາະ. ງຽບເຫງົາອີ່ຫຼີພີ່ນ້ອງເອີຍ. ບັນຍາກາດກໍໜາວພີ່ນ້ອງ. ເຫັນອັດປະຕູຢູ່ ບໍ່ແມ່ນລັອກປະຕູໄວ້ບໍ່? ນ້ອງສາວເບວນີ້ນອນບໍ່ຈັກຢູ່ເທິງເຮືອນ. ບັນຍາກາດວິວໃນໝູ່ບ້ານຂອງນ້ອງເນາະ. ດຽວບ່າວໄທຊິຂໍອະນຸຍາດຂຶ້ນໄປເທິງ. ໂອ້ ໂອ້ ນ້ອງສາວເບວເປີດປະຕູມາແລ້ວພີ່ນ້ອງເອີຍ. ເປີດປະມານກາງ. ແມ່ນ ຊິໄດ້ຂຶ້ນຢູ່ເທິງເຮືອນກ່ອນພີ່ນ້ອງເອີຍ. ໂອ້ຍ ຢູ່ເຮືອນຄົນດຽວ ອໍ ນີ້ເຫັນແຕ່ເກີບຄົນດຽວນີ້. ນ້ອງຊາຍບໍ່ໄດ້ມາຢ້ຽມບໍ່? ນ້ອງຊາຍນ້ອງ. ບໍ່. ນ້ອງຊາຍຫຼືອ້າຍ? ອ້າຍຫຼືນ້ອງຊາຍ? ນ້ອງຊາຍ. ນ້ອງຊາຍ. ໂອ້ ເອົາເມຍແລ້ວບໍ່ ນ້ອງຊາຍນ້ອງນະ? ເອົາແລ້ວ. ລາວບໍ່ໄດ້ມາຢ້ຽມມາຢາມ ບໍ່ໄດ້ມາຫຼິ້ນ ມາຫຼິ້ນຢູ່ຕິເຮືອນ? ຂຶ້ນຢູ່ບໍ່? ລາວຂຶ້ນຢູ່ບໍ່ເຮືອນ? ຂຶ້ນ. ລາວກໍປາກເວົ້າຢູ່ຕິເນາະ ນຳແມ່ເນາະ. ແມ່ນ. ຢ້ານວ່າຄຽດເວີຍ. ຄຽດແລ້ວແມ່ບໍ່ໄດ້ເຮັດຫຍັງ ຊິໄປຄຽດໃຫ້ແມ່ບໍ່ໄດ້. ຢ້ານບໍ່? ສະແດງວ່າລາວກໍມາຖາມຂ່າວຖາມຄາວຢູ່ເນາະ. ເຄີຍບໍ່ລາວເອົາເຂົ້າເອົານ້ຳມາໃຫ້ກິນນະ ບາງເທື່ອ? ເຄີຍ. ເຄີຍຢູ່ເນາະ. ສະແດງວ່ານ້ອງນອນກັບແມ່ສອງຄົນ? ແມ່ນ. ບໍ່ມີບໍ່ໝູ່ມານອນນຳຢູ່ນີ້? ມີ. ມີ. ໃຜມານອນນຳ? ລູກນ້າບ່າວຂ້ອຍ. ອໍ ເມື່ອກີ້ນີ້ບໍ່? ແມ່ນ. ເອີ ນ້ອງໃຜ? ນ້ອງສາວກະຕິ. ສາວກະຕິ. ໃຜນອນຢູ່ນີ້ນະ? ໃຜ? ນ້ອງນອນ. ແມ່ນ. ຢູ່ຜ້າຫົ່ມ ຜ້າຫົ່ມນີ້ເດ້. ແມ່ນ ທາງນັ້ນຂ້ອຍ. ເອົາ ແມ່ນ້ອງນອນໃສ? ຢູ່ນີ້. ແມ່ນ້ອງນອນນີ້. ແມ່ນ. ນອນຢູ່ນອກນີ້. ແມ່ນ. ນອນກັບໃຜຢູ່ນອກນີ້? ກັບນ້ອງ. ເອີ ເອົາ ນ້ອງນອນຜູ້ດຽວໃນນັ້ນນະ? ແມ່ນ. ໂອ້. ປົກກະຕິນ້ອງບໍ່ໄດ້ຢູ່ເຮືອນ ໄປຊ່ວຍເຮັດວຽກເຂົາຕະຫຼອດ. ໂອ້. ສົມມຸດວ່າອັນນັ້ນເດ້ຊະເນາະ ສົມມຸດວ່າກາງຄືນແບບມີຜູ້ບ່າວມາຫຼິ້ນ ສົມມຸດວ່ານີ້ຂຶ້ນລົມຢູ່ໃນນີ້ເລີຍບໍ່? ບໍ່. ລົມຢູ່ຕາລ່າງ. ແມ່ນ. ອໍ ສະແດງວ່າຂຶ້ນເຮືອນບໍ່ໄດ້ ຫຼືວ່າໄດ້? ເປັນບາງເຮືອນເນາະ. ຂຶ້ນໄດ້. ຄັນເຮືອນມີຫ້ອງມີຫຍັງນີ້ໄດ້ເນາະ. ອັນນີ້ເຮືອນພັດຂຶ້ນມາແບບກໍເກງໃຈແມ່ເດ້. ແມ່ນ. ໃຫ້ແມ່ເພິ່ນນອນ ເພາະວ່າມັນບໍ່ມີຫ້ອງເນາະ ມັນມີຫ້ອງແລ້ວກໍຍາກ. ນ້ອງບໍ່ຢາກໄດ້ບໍ່ເສັ້ນຫ້ອງ ຄັນຫ້ອງ? ກໍຢາກໄດ້ຢູ່. ຢາກໄດ້ຄັນຫ້ອງຢູ່ເນາະ. ມັນຈະງ່າຍ ສະດວກສະບາຍໄປຈັ່ງເລີຍ ເປັນຫ້ອງຜູ້ສາວຕ່າງຫາກ. ນີ້ມັນບໍ່ມີຫ້ອງເລີຍພີ່ນ້ອງ ເປັນລວງເລີຍເນາະ. ເອົາແຕ່ຜ້າຫົ່ມ ໂອ້ ເອົາແຕ່ແພມາກາງເລີຍ ຄືເຮົາເຫັນເລີຍ. ບໍ່ຢາກລົມຜູ້ບ່າວກໍຫ້ອຍຍາກເລີຍ ເກງໃຈແມ່ແດ່ໜ້ອຍໜຶ່ງເນາະ. ແມ່ນ. ແຕ່ສຳລັບຄົນອື່ນນີ້ ເຂົາລົມຢູ່ໃນຫ້ອງເນາະ ຜູ້ບ່າວເນາະ ເຂົາມີຫ້ອງແມ່ນບໍ່? ແມ່ນ. ຄືນ້ອງນີ້ ໄປໃສນ້ອງ? ລົມຢູ່ຕາລ່າງບໍ່? ແມ່ນ. ລົມຢູ່ຕູບ. ຢູ່ຕູບບໍ່? ໃຜມາ? ເອີ. ບັນຊວນ. ບັນຊວນ. ເອີ. ຜູ້ນີ້ບໍ່ມານອນນຳນ້ອງນະ? ແມ່ນ. ຕະແລະຈູ. ຈູອານ. ຈູອານ. ປະໄຊ. ເບິນປະລົວ. ມາແຕ່ກິນງະເພິ່ນເນາະ. ກິນງະ ຊ່ວງນີ້ແມ່ນເທດສະການເນາະ ພີ່ນ້ອງເອີຍ. ກິນງະບໍ່ມີຜູ້ບ່າວ. ວ່າຄືວ່າບໍ່ມີຜູ້ບ່າວ ຜູ້ບ່າວບໍ່ໄດ້ອຶດນະ. ຊິໄປໃສຕໍ່ບໍ່? ຊິໄປໃສ? ອາບນ້ຳ. ຫຼານຂອງສາວເບວ ພີ່ນ້ອງເອີຍ ເພິ່ນມາ. ແລ້ວຍັງເຂົ້າໂຮງຮຽນບໍ່ລະ? ເຂົ້າ ບໍ່ໄດ້ເຂົ້າ. ແມ່ນ. ແສດງວ່າມີແຕ່ໃຜ? ສາວນານບໍ່ເຂົ້າ ນ້ອງນານບໍ່ເຂົ້າ. ແມ່ນ. ເພິ່ນໄປໃສລະດຽວນີ້ນະ? ເມືອບ້ານ. ໂອ້ ດົນໄດ໋ຈັ່ງໄດ້ມາ. ມໍໃດລາວຮຽນ? ມໍ 3. ແລ້ວເມືອຢູ່ບ້ານເລີຍບໍ່? ບໍ່ຮູ້. ຢ້ານເມືອຊ່ວຍວຽກຊ່ວຍງານພໍ່ແມ່ ຈັ່ງໃດວ່າຈັ່ງໃດ? ຢ້ານແມ່ນຢູ່. ທາງຄອບຄົວເພິ່ນກະ ນ້ອງສາວນານກະບໍ່ມີຫຍັງເດ້ ເພິ່ນກະເປັນຄອບຄົວທີ່ທຸກຍາກຫັ້ນແຫຼະ. ແຕ່ວ່າພະຍາຍາມຮຽນ ຢາກຮຽນໃຫ້ຈົບຊື່ບໍ່ຈັກ ກໍເບິ່ງ ຢາກຮຽນໃຫ້ຈົບ ມໍ 4. ຢ້ານວ່າເບິ່ງລັກສະນະ ຍາກໃນຮຽນ ກະບໍ່ມີເງິນບໍ່ມີຄຳກະຍາກເນາະນ້ອງເນາະ. ແມ່ນ. ຄືນ້ອງກະຮຽນບໍ່ໄດ້ຈົບຕິ ນ້ອງຮຽນມໍໃດ? ອອກ ມໍ 2. ແຕ່ ມໍ 2. ແມ່ນ. ເປັນຫຍັງຈັ່ງອອກ? ບໍ່ມີເງິນ. ໃຊ້ເງິນຢູ່ຕິຮຽນ? ກະໃຊ້ເງິນແຫຼະ. ອັນນ່າ ຊື້ຢູ່ຊື້ກິນເດ້ ເວົ້າໄທ. ແມ່ນ ກະເລີຍຕັດສິນໃຈອອກເນາະ ມາຢູ່ນຳແມ່. ແມ່ນ. ໄປເຮັດວຽກກະກັບມາເລີຍເນາະ. ແມ່ນ. ບໍ່ຄິດຈະໄປບໍ່? ບາງເທື່ອກະໄປ. ຖ້າເບິ່ງຕາມສະພາບເນາະ. ແມ່ນ. ບາງເທື່ອກະຊິໄປຕໍ່ອີກ. ບັດແລ້ວວຽກແລ້ວງານເບິດ ບາງເທື່ອໄປແມ່ນແຫຼະ ຢູ່ບ້ານເຮົາກະຊ່ຳນີ້ແຫຼະ ບ້ານເຮົາກະຊ່ຳບ້ານເຮົາຄືເຂົາວ່າ. ແມ່ນ. ກໍມີແຕ່ຫາກິນເຮັດຮົ້ວເຮັດສວນນະ ຄັນຢູ່ເມືອງໃຫຍ່ຍັງວ່າພໍໄດ້ເຮັດວຽກຫາເງິນ ພໍໄດ້ບາງເທື່ອຊື້ເຂົ້າຊື້ນ້ຳເນາະ ຄືແຕ່ລະເທື່ອທີ່ນ້ອງໄປ ພີ່ນ້ອງເອີຍ. ໂຕ ພີ່ນ້ອງ ງາມໄປລອຍຢູ່ເນາະ ພີ່ນ້ອງເນາະ ງາມຄືເກົ່າເນາະນ້ອງເນາະ. ຂີ້ໄລ່ຄືເກົ່າ. ສະບາຍດີນີ້ນ້ອງ. ສະບາຍດີ. ສິ້ນອັນນັ້ນ ສິ້ນອັນນັ້ນບໍ່ ສິ້ນເຜົາເຕົາໂອ້ຍບໍ່ ຫຼືສິ້ນຊຸມນ້ອງຊື້ນີ້? ຊື້ເອົາ. ຊື້ເອົາ. ງາມເນາະ ງາມຄືນ້ອງເລີຍເນາະ. ງາມຄືຄົນໃສ່ບໍ່? ແມ່ນ ງາມຄືຄົນໃສ່ເລີຍພີ່ນ້ອງ. ນ້ອງຊື້ເທົ່າໃດສິ້ນ ນ້ອງເບວ? ຈັກແສນອັນນີ້? ເອື້ອຍຊື້ໃຫ້. ເອື້ອຍຊື້ໃຫ້. ຍັງຄ້າຍໆແບບສິ້ນຈົກຄືກັນເນາະ ເວົ້າໄດ້ເນາະ. ແມ່ນ. ເຂົາເຈົ້າຕຳ ບາງເທື່ອກໍເຂົາຜະລິດເອົາ ສົງໄສ ອັນສິ້ນ. ຢູ່ເຮືອນຕິບັດນີ້ນະ ບໍ່ໄດ້ໄປໃສຕິ? ແມ່ນ. ກິນແລ້ວບໍ່ເຂົ້າທ່ຽງນະ? ຍັງ. ຍັງບໍ່ກິນເຂົ້າທ່ຽງ. ມີອາຫານບໍ່ມື້ນີ້? ບໍ່ມີ. ບໍ່ມີອາຫານຊ້ຳ. ພີ່ນ້ອງ ນ້ອງເພິ່ນຍັງບໍ່ທັນກິນເຂົ້າ. ເຮັດແນວໃດສຳລັບໄທ ຊື້ຫຍັງມາກິນເຮົາ? ໄວ້ ມາມ່າ ມີຕົ້ມມາມ່າເນາະ ຄືຊິຄັກຢູ່ເນາະ. ບັນຍາກາດສົດນ້ຳຮ້ອນ ບັນຍາກາດໜາວໆນີ້ ສົດນ້ຳຮ້ອນອຸ່ນໆ ພີ່ນ້ອງ. ກິນບໍ່ຕົ້ມໝີ່? ມີຫຍັງກໍກິນໄດ້ເບິດ. ມີຫຍັງກິນໄດ້ເບິດ. ຫ້ວຍ ກິນໄດ້ເບິດແທ້ບໍ່? ນ້ອງຢູ່ເຮືອນກັບໃຜນ້ອງເບວ? ຜູ້ດຽວ. ຜູ້ດຽວ. ອັນນັ້ນໄດ້ເສັດ ແມ່ນ້ອງກັບອັນນັ້ນໄປໃສລະ? ເຂົາໄປສວນບໍ່? ຍັງບໍ່ໄດ້ເມືອແຕ່ສວນ. ຍັງບໍ່ໄດ້ ອອກສວນເນາະ. ເຂົາເຮັດຫຍັງຢູ່ສວນ? ເສຍຫຍ້າ. ເສຍຫຍ້າມັນ. ແມ່ນ. ຍັງເສຍຢູ່ບໍ່ຫຍ້າມັນ? ເສຍ. ຄືບໍ່ກົນອັນນີ້ພໍແຫ້ງເດ້? ປູກໃໝ່ບໍ່ ຫຼືວ່າ? ປູກໃໝ່. ຕົວເກົ່າຫັ້ນກົນໝົດແລ້ວ. ແມ່ນ. ໄດ້ຫຼາຍຢູ່ບໍ່ກົນມັນເງິນ? ບໍ່ຮູ້. ໄດ້ຈັກລ້ານເງິນກົນມັນປີນີ້? ບໍ່ໄດ້ກົນມັນນຳເຂົາ. ນ້ອງຢູ່ສະຫວັນຕອນນັ້ນເນາະ. ແມ່ນ. ນ້ອງເພິ່ນໄປເຮັດວຽກ. ຕອນນີ້ມາຍັງມາທັນແຕ່ຮູດເຂົ້າໄຮ່ບໍ່? ແມ່ນ. ເປັນຫຍັງເລີຍ? ເຂົ້າໄຮ່ກໍຮຽບຮ້ອຍເບິດແລ້ວເນາະ. ພີ່ນ້ອງ ເພິ່ນກະມາແຕ່ເຮັດວຽກເຮັດງານ ກະມີແຕ່ມາຢູ່ເຮັດວຽກຊ່ວຍພໍ່ແມ່ອີກ ຊ່ວຍແມ່ເນາະ. ແມ່ນ. ເປັນຈັ່ງໃດສະຖານະຫົວຈອກຫົວໃຈນະ? ຍັງໂສດຍັງວ່າງຢູ່ບໍ່? ໂສດ. ໂອ້ຍ ດົນແລ້ວບໍ່ໄດ້ມາ ກໍຍັງໂສດຄືເກົ່າເນາະ. ແມ່ນ. ຍັງເປີດໃຈໃຫ້ໜຸ່ມໂສດຈັບຈອງຢູ່ເນາະ. ແມ່ນ. ທີມງານຈອງກໍໄດ້ຕິ? ບໍ່. ສະແດງວ່ານ້ອງເພິ່ນບໍ່ເປີດໃຫ້ທີມງານເລີຍພີ່ນ້ອງເອີຍ ເພາະ າະວ່າເພິ່ນວ່າບໍ່ຮູ້ ມີໜ້າທີ່ມາຖ່າຍຊື່ໆ. ແມ່ນ ເພິ່ນວ່າ ມາຖ່າຍທຳຊື່ໆ ພີ່ນ້ອງເອີຍ. ມີແຕ່ເປີດໃຫ້ FC ເພິ່ນວ່າ. ຜູ້ໃດໂສດຈີບໄດ້ເນາະ ນ້ອງເບວເນາະ. ແມ່ນ. ຮັບແຕ່ຄົນໂສດເພິ່ນວ່າ ພີ່ນ້ອງເອີຍ. ຜົວເຂົາບໍ່ໄດ້ຮັບບໍ່ນ້ອງ? ບໍ່. ເອົາແຕ່ຄົນໂສດເນາະ. ແມ່ນ. ອັນຜົວປະ ອັນເມຍປະຜົວເດ້ຊະ ເອົາໄດ້ບໍ່ນະ? ເອົາ. ເອົາໄດ້ເນາະ ພໍ່ຮ້າງມີຫຍັງກໍເອົາໄດ້ເພິ່ນວ່າ. ພໍ່ຮ້າງພໍ່ໝ້າຍໄດ້ເບິດວ່າ. ຂໍແຕ່ຈະເປັນຢູ່ກັບເມຍ ມີເມຍແລ້ວບໍ່ເອົາເພິ່ນວ່າ. ໃຜມີເມຍແລ້ວບໍ່ຮັບ ເພິ່ນວ່າ ຮັບແຕ່ຄົນໂສດເທົ່ານັ້ນ. ຄືບ່າວໄກ່ນີ້ເພິ່ນວ່າ ເພິ່ນບໍ່ເປີດຮັບແລ້ວ ປິດໃຫ້. ຄົນມີເມຍເພິ່ນບໍ່ຮັບ. ພີ່ນ້ອງ ເພິ່ນເປີດຮັບແຕ່ຄົນໂສດ. ໄດ້ຈັກສອບປີນີ້ ເຂົ້າໄຮ່? ໂອ້ໂຫ. ໄດ້ຮອດບໍ່ 20 ສອບ? ໂອ້ຍ ບໍ່ຮອດ. ບໍ່ຮອດ. 10 ສອບຊິຮອດຫຼືບໍ່ເນາະ? ບໍ່ ປະມານຫ້າຫັ້ນແຫຼະ ຫ້າສອບ. ຫ້າສອບ ພີ່ນ້ອງເອີຍ ເຂົ້າໄຮ່ ຊິໄດ້ຈັກມື້ບາດນີ້ກິນເນາະ? ໄດ້ບໍ່ອາທິດໜຶ່ງ? ຫ້າສອບ. ຫ້າສອບສະເພາະຂອງນ້ອງຢູ່ເຮືອນບໍ່ ຫຼືວ່າຫ້າສອບລວມກັນເບິດ? ຢູ່ເຮືອນ. ຫ້າສອບ ບັດເຂົາປູກໄດ້ເທົ່າໃດ? ຫົກສອບ ໄປປູກ ຕອນໄປປູກ. ຕອນໄປນຳໄຮ່ນະ ໄປປູກນັ້ນຫຼາຍບໍ່? ບໍ່ຮອດສອບໜຶ່ງ. ບໍ່ຮອດ. ໂອ້ ຢ້ານວ່າໄປປູກຫົກສອບ ແລ້ວມາຮູດມາມັນໄດ້ຫ້າສອບ ໃຫ້ກຳໄລງາມເລີຍ. ກຳໄລທົບເຄິ່ງ. ແນວນັ້ນພໍດີຫາເຮັດແນວໃໝ່ ພີ່ນ້ອງເອີຍ. ເພາະວ່າເຂົ້າມັນບໍ່ງາມແດ່ເນາະ ເຮົາເຮັດເນາະ. ແມ່ນ. ເຮັດໄຮ່ນີ້ ປ້າ ມັນບໍ່ຢາກປານໃດ ພີ່ນ້ອງເອີຍ ແຕ່ວ່າຄືວ່າແຕ່ບໍ່ມີນາເຮັດເນາະ. ຄັນຊຸມນ້ອງມີນາເຮັດນານີ້ຊິດີກວ່າເຮັດໄຮ່. ແບບມັນບໍ່ມີທາງເລືອກນະ ລັກສະນະວ່າເນາະ ແບບຄັນບໍ່ເຮັດພັດບໍ່ມີກິນອີ່ຫຼີ. ແມ່ນ ພີ່ນ້ອງ. ຈຳເປັນໄດ້ເຮັດໄຮ່ເຮັດສວນເນາະ. ແມ່ນ. ເຂົາເຈົ້າກະເອົາຊີວິດລອດໄປມື້ຕໍ່ມື້ຄືກັນເນາະ. ແມ່ນ. ຄັນບ່ອນໃດ ຄັນວ່າເຂົ້າກຸ້ມກິນນີ້ມັນຫາກມີໂລດນະ ເງິນຄຳຫຼືວ່າອັນອື່ນ ພີ່ນ້ອງເອີຍ. ອັນນີ້ເຂົ້າບໍ່ກຸ້ມກິນ ໄດ້ເງິນມາມີແຕ່ຊື້ເຂົ້າ ຊື້ເຂົ້າຕະຫຼອດນີ້ຍາກ. ນ້ອງມາແຕ່ເຮັດວຽກນີ້ ອາຫານຫຼັກໆແຕ່ລະມື້ກິນຫຍັງນ້ອງ? ມາແຕ່ເຮັດວຽກ ມາກິນເຂົ້າຢູ່ໃນບ້ານນີ້. ກະເຮັດໜໍ່ໄມ້ ເກັບຜັກຫັ້ນແຫຼະ. ເກັບຜັກໜໍ່ໄມ້. ແມ່ນ. ຕ່າງກັນບໍ່ ຕອນຢູ່ສະຫວັນ ຕ່າງກັນບໍ່? ຕ່າງ. ຕ່າງກັນ ອາຫານແຊບໆກໍໄດ້ກິນເນາະ. ຕອນຢູ່ໃນເມືອງນະກິນຫຍັງ? ກິນຊີ້ນກິນປາບໍ່? ແມ່ນ. ບາດມາບ້ານຕົວເອງບ້ານນອກນີ້ແມ່ນກິນໜໍ່ໄມ້ກັບຜັກ. ແມ່ນ. ອາຫານໂຕໃດແຊບ ເອົາຊັ້ນ ຢູ່ໃນເມືອງກັບບ້ານນອກເຮົາ? ຢູ່ບ້ານນອກ. ຢູ່ບ້ານນອກ. ຢູ່ບ້ານນອກແຊບ. ແມ່ນ. ເພາະວ່າເຄີຍຢູ່ປານນີ້ເນາະ ນ້ອງເນາະ. ເຮົາເຄີຍຢູ່ເຄີຍກິນແຫຼະເນາະ. ແມ່ນ ເພາະວ່າ ນະ ພີ່ນ້ອງເອີຍ ເຂົາເຈົ້າເຄີຍຢູ່ແບບບ້ານນອກນີ້ ເຂົາໄປຢູ່ໃນເມືອງກໍເຂົາບໍ່ຄັກອີກໃດ໋. ບໍ່ລຶ້ງເຄີຍເນາະ ເຮົາເຄີຍເກີດຢູ່ນອກຢູ່ນາ ແລ້ວກະ ແມ່ນ ໃຊ້ຊີວິດແບບຕິດທຳມະຊາດ ກໍແຮ່ງສະບາຍໄປອີກແບບໜຶ່ງ ພີ່ນ້ອງເອີຍ. ສົມມຸດວ່າໄດ້ລູກໄດ້ຜົວຢູ່ໃນເມືອງນີ້ຊະ ເຮັດໄດ້ຊິໄດ້ແຊບບໍ່ບັດນີ້? ອາຫານຈຳເປັນໄດ້ກິນເນາະ. ແມ່ນ. ກິນໄປຫາກຊິລຶ້ງໄປເນາະ. ມັນຊິລຶ້ງກໍຫ້ວຍ ແຊບເອງເດ້. ສ່ວນຫຼາຍຄັນຊຸມນ້ອງເອົາຜົວນີ້ ສ່ວນຫຼາຍນີ້ໄປຢູ່ນຳຜົວເດ້ເນາະ ນ້ອງເບວເນາະ. ແມ່ນ. ຕ້ອງໄດ້ແຕ່ງເມືອຢ່າງດຽວ ພີ່ນ້ອງເອີຍ. ຕອນນີ້ມີຄົນຄຸຍຢູ່ບໍ່ນ້ອງ? ບໍ່ມີ. ຢູ່ໃນແຊັດ ໃນໂທລະສັບບໍ່ມີບໍ່? ບໍ່. ຢ້ານວ່າມີແຊັດສີຊົມພູຊັ້ນດອກ. ແມ່ນ. ບໍ່. FC ໄດ້ບໍ່ ໄດ້ມີບໍ່? FC ມີຢູ່ບໍ່? ບໍ່ເຫັນ. ບໍ່ເຫັນເລີຍ. ເພິ່ນບໍ່ໄດ້ທັກຫາ. ສະແດງວ່າບໍ່ມີເນາະ FC ລົມບໍ່ມີ. ບໍ່ມີ. ບ່າວລາວບ່າວໄທກໍບໍ່ມີ. ແມ່ນ. ສະແດງວ່າຍັງໂສດ. ແມ່ນ. ຜູ້ໃດມາທັນຕອນນີ້ຖືວ່າກຳໄລງາມເນາະ. ແມ່ນ. ມີສິດໄປເຂົ້າດາວ. ມີສິດໄປເຂົ້າດາວຕິນ້ອງເນາະ. ແມ່ນ. ພີ່ນ້ອງ ເພາະວ່າຕອນນີ້ເດືອນນີ້ກໍໃກ້ ອີກປະມານ 3-4 ມື້. ບໍ່ຮອດອາທິດຊ້ຳພີ່ນ້ອງເອີຍ ບໍ່ຮອດສັບດາຊ້ຳກະ ບໍ່ເຄີຍເຂົ້າດາວ. ບໍ່ເຄີຍເຂົ້າດາວ. ແມ່ນ. ເຂົ້າດາວ ຖ້າຜູ້ໃດມີຄູ່ມີຄີງກະຄືຊິມ່ວນນະພີ່ນ້ອງເອີຍ. ບໍ່ອິນ. ບໍ່ອິນ ບໍ່ອິນປານໃດ. ແມ່ນ. ເພາະຄົນບໍ່ມີຄູ່ເນາະ. ແມ່ນ. ຄັນມີ ປົກກະຕິແຕ່ລະປີເຮັດແນວໃດນ້ອງວິວ? ຄ່ຳມາແລ້ວກໍນອນບໍ່ ມື້ເຂົ້າດາວ? ນອນເລີຍ. ແມ່ນ. ຢ້ານວ່າໄປຫຼິ້ນໄປທ່ຽວຊັ້ນດອກ. ບໍ່ເຄີຍ. ບໍ່ເຄີຍ. ຈັ່ງຊີ້ແຫຼະພີ່ນ້ອງເອີຍ. ຄັນມີຄູ່ເດ້ຊະ ຢາກເຂົ້າຢູ່ບໍ່ດາວ? ບໍ່. ບໍ່ຢາກເຂົ້າ ບໍ່ຢາກຊວນເຂົ້າດາວອີກເນາະ. ແມ່ນ. ເພາະມັນສູງເນາະ ເຂົ້າດາວເນາະ ດາວມັນຢູ່ເທິງຟ້າ ເຂົ້າບໍ່ເຖິງເນາະ. ແມ່ນ. ຂຶ້ນໄປຍາກຮອດພີ່ນ້ອງເອີຍ. ເຂົ້າດາວ ເຂົ້າດາວພີ່ນ້ອງ. ຈັກໃຜພາອັນນີ້ເນາະ. ເປັນຄວາມແບບຜິດກັນຊື່ໆເນາະ ເວົ້າໄດ້ຄືວ່າ ແມ່ນ ປ່ຽນປີເກົ່າເປັນປີໃໝ່ ຍັງ ມື້ນັ້ນແຫຼະ ຍັງພາກັນສະຫຼອງກັນຕະຫຼອດເນາະ ບາງຄົນກໍເນາະ ກໍເປັນວັນແບບສຳຄັນອີກ ເຂົາເຮັດ ໂອ້ ພີ່ນ້ອງເອີຍ ຈັກແບບໃດ. ວັນປ່ຽນອີ່ຫຍັງເກີດ ປ່ຽນປີເນາະ ປ່ຽນປີໃໝ່. ນ້ອງເບວກໍຊິເປັນຄົນໃໝ່ແລ້ວບັດນີ້ ໄປນຳປີເກົ່າເບິດແລ້ວ. ໄດ້ຫຍັງກິນແລງ? ບໍ່ຮູ້ ຍັງບໍ່ຮູ້ຊ້ຳ ຖ້າແມ່ກັບມາແຕ່ສວນ. ແມ່ນ ບາງທີກໍເຂົາຫາຜັກຫາຫຍ້າມາເນາະ. ແມ່ນ ແມ່ນບໍ່? ໜໍ່ໄມ້ຍັງມີບໍ່ ໜໍ່ໄມ້ຍາມນີ້? ຍັງມີ ຍັງມີ. ເຮັດຫຍັງກິນແຕ່ລະມື້? ກະແກງໜໍ່ໄມ້ແຫຼະ ແກງຕະຫຼອດ. ຕົ້ມໜໍ່ໄມ້ ແກງໜໍ່ໄມ້ ກັບໄປກັບມາຢູ່ ພີ່ນ້ອງເອີຍ. ກະແຊບ ແຊບບໍ່ນ້ອງເບວ ກິນຕະຫຼອດນະ? ກະແຊບຢູ່ ພໍກິນເນາະ. ແມ່ນ ນີ້ກໍບໍ່ມີຫຍັງກິນ ພີ່ນ້ອງເອີຍ ຖືວ່າອາຫານກໍສ່ວນໜ້ອຍ. ຄັນຍາມເປັນບຸນເປັນຫຍັງຈັ່ງໄດ້ກິນຊີ້ນແມ່ນບໍ່ ຫຼືວ່າຍາມເຮັດວຽກກົນມັນນີ້ໄດ້ກິນຢູ່ຊີ້ນເພິ່ນວ່າ. ແຕ່ວ່າຄັນມື້ປົກກະຕິນີ້ກິນແຕ່ຜັກກັບໜໍ່ໄມ້ເນາະ ເວົ້າໄດ້ເນາະ. ແມ່ນ ນ້ອງຍັງຢູ່ເຮືອນນີ້ ຢູ່ກັບແມ່ສອງຄົນຄືເກົ່າບໍ່? ແມ່ນ ອັນນ່າ ເຂົ້າຢູ່ໃນເຮືອນນ້ອງນີ້ ຍັງພໍກິນຢູ່ບໍ່ຕອນນີ້ນ້ອງ? ບໍ່ພໍ ບໍ່ພໍກິນແລ້ວ. ແມ່ນ ອໍ ເຂົ້າຄືວ່າແຫຼະ ໄດ້ຫ້າຫົກສອບເນາະ ເຂົ້າເປືອກ ມັນກໍບໍ່ຢາກກຸ້ມແດ່ ພີ່ນ້ອງເອີຍ. ເຂົ້າເປືອກເຂົ້າໄຮ່ມັນບໍ່ໄດ້ ສ່ວນຫຼາຍມັນຢາກເປັນເຂົ້າລີບບໍ່ເກີດ. ແມ່ນ ເຂົ້າລີບ ເຂົ້າບໍ່ມີໃນນະ ພີ່ນ້ອງເອີຍ. ຄັນເປັນເຂົ້ານາເຮົານີ້ ໂອ້ ຢາກຕຶງຄູ່ເມັດເດ້ ເພື່ອເຂົາເຈົ້າມາຕຳອີກກໍມັນມົນນີ້ເນາະ. ແມ່ນ ບັດອັນຢູ່ໃນເຮືອນນ້ອງນີ້ຊະ ແບບໂຕໃດມັນຂາດເຂີນແຮງບໍ່ນ້ອງ? ແບບວ່າຖ້າວ່າມີ FC ຫຼືວ່າມີຜູ້ໃຫຍ່ເພິ່ນຢາກຊ່ວຍເນາະ ບ່າວໄກ່ເນາະ. ແມ່ນໆ ບາງທີເພິ່ນເບິ່ງຄລິບເພິ່ນຢາກຊ່ວຍ ມີຫຍັງບໍ່ນ້ອງຢາກໄດ້ ແບບວ່າຢາກໃຫ້ເພິ່ນຊ່ວຍນະ? ເຂົ້າຫັ້ນແຫຼະ ຢາກໄດ້ເຂົ້າ. ແມ່ນ ມີແຕ່ເຂົ້າບໍ່? ຫຼາຍຢ່າງ. ມີຫຍັງຫຼາຍໆຢ່າງ? ຄືຜ້າຫົ່ມນີ້ແຫຼະ. ຜ້າຫົ່ມ. ແມ່ນ ໂອ້ ອາກາດໜາວເນາະ. ແມ່ນ ຢາກໄດ້ຜ້າຫົ່ມ. ອາກາດໜາວ ຢາກມີຄົນກອດກໍບໍ່ມີຄົນກອດເນາະ. ແມ່ນ ກໍເລີຍປ່ຽນເອົາຜ້າຫົ່ມ ເອົາຜ້າຫົ່ມຊະ. ນ້ອງເພິ່ນວ່າຢາກໄດ້ເຂົ້າກັບຜ້າຫົ່ມ ພີ່ນ້ອງເອີຍ. ກະຝາກເຖິງ FC ນັ້ນລະ ຜູ້ໃຫຍ່ໃຈດີ ຫຼືວ່າຜູ້ໃຈບຸນເນາະ ທີ່ຢາກຊ່ວຍ ກໍສາມາດທັກຫາ ຊ່ວຍເຂົ້າກໍໄດ້ເນາະ ຫຼືວ່າຊ່ວຍຜ້າຫົ່ມກໍໄດ້ ພີ່ນ້ອງເອີຍ ຢ່າງໃດຢ່າງໜຶ່ງ ຄັນວ່າຊ່ວຍເບິດສອງກໍແຮ່ງດີ. ແມ່ນ ເອົາຕາມເພິ່ນຢາກຊ່ວຍເນາະ ເພິ່ນຊ່ວຍສ່ຳໃດກໍເອົາສ່ຳນັ້ນເນາະ. ແມ່ນ ພີ່ນ້ອງເອີຍ ເພາະວ່າຍາມຊ່ວງນີ້ອາກາດໜາວ ພີ່ນ້ອງເອີຍ ນອນກະເພິ່ນບໍ່ມີຜ້າຫົ່ມໜາໆ ເພິ່ນວ່າຢາກໄດ້ຜ້າຫົ່ມໜາໆ ຄັນບໍ່ໄດ້ຄົນກອດກໍເອົາຜ້າຫົ່ມໜາໆເອົາ ເພິ່ນວ່າ ພໍໄດ້ແທນກັນ ທົດແທນກັນ. ພີ່ນ້ອງເອີຍ ຄລິບນີ້ກະຖາມນ້ອງມາຫຼາຍແລ້ວ ພີ່ນ້ອງເອີຍ ກ່ຽວກັບຄອບຄົວຂອງນ້ອງ ຫຼືວ່າສະຖານະຫົວໃຈຂອງນ້ອງເນາະ ຫຼາຍໆຢ່າງ ພີ່ນ້ອງເອີຍ ແລ້ວກະຄວາມຕ້ອງການຂອງນ້ອງ ຢູ່ໃນເຮືອນຊານຂອງນ້ອງ ທີ່ວ່າຢາກໃຫ້ຜູ້ໃຫຍ່ໃຈດີ ຫຼືວ່າຜູ້ໃຈບຸນຫັ້ນລະຊ່ວຍ ພີ່ນ້ອງ. ກະຄລິບນີ້ກະບ່າວໄທກະຊິໄດ້ຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນ ພີ່ນ້ອງເອີຍ. ຂອບອົກຂອບໃຈ FC ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບ ພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ ພີ່ນ້ອງ ເຮັງໆລວຍໆ ຖືກຫວຍລວຍເລກ ພີ່ນ້ອງ. ບາຍບາຍແດ່.